ວັນທີ 17 ຕຸລາ 2025 ນີ້, ທ່ານ ບຸນເພັງ ເທບຖາວອນ ປະທານບໍລິສັດ KNP ເທບຖາວອນ ຈຳກັດຜູ້ດຽວ ພ້ອມຄະນະ ໄດ້ນຳເອົາເຄື່ອງສຽງຈຳນວນໜຶ່ງຊຸດ ມູນຄ່າ 13,980,000 ກີບ ໄປມອບໃຫ້ກອງຍິງປືນ 199 ໂດຍມີທ່ານ ພົນຕີ ໄພວັນ ຈັນທະພົມມາ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີທ່ານ ພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມ, ມີຄະນະພັກຄະນະບັນຊາກອງຍິງປືນ 199 ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການນຳເອົາເຄື່ອງໄປມອບໃນຄັ້ງນີ້ ເປັນການປະກອບສ່ວນທີ່ສຳຄັນເຂົ້າໃນການເປີດໃຊ້ຝຶກຊ້ອມຂອງກ້ອນກຳລັງສວນສະໜາມ, ກະກຽມຄຳນັບຮັບຕ້ອນວັນສຳຄັນຂອງຊາດ, ຂອງພັກ, ຂອງກອງທັບ, ໂດຍສະເພາະແມ່ນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີທີ່ຈະມາເຖິງນີ້. ໂອກາດນີ້ ທ່ານ ພັນເອກ ພອນແກ້ວ ສຸລິວັນວົງສາ ຫົວໜ້າການທະຫານກອງຍິງປືນ 199 ໄດ້ສະແດງຄວາມຂອບໃຈມາຍັງທ່ານ ບຸນເພັງ ເທບຖາວອນ ທີ່ໄດ້ນຳເອົາເຄື່ອງດັ່ງກ່າວມາມອບໃຫ້ໃນຄັ້ງນີ້, ເຊິ່ງເປັນການກະຕຸກຊຸກຍູ້ເປັນທ່າແຮງໜຶ່ງ ປະກອບສ່ວນນຳໃຊ້ໃຫ້ກ້ອນກຳລັງຝຶກຊ້ອມສວນສະໜາມໃນຄັ້ງນີ້.